ະອາຈານ ບຸນເພັດ ພົມມະວົງ ກຳມະການກຳມາທິການສາທາລະນຸປະການ ສູນກາງອົງການພຸດທະສາສະໜາສຳພັນລາວ, ໜຶ່ງໃນຜູ້ບໍລິຈາກເລືອດແບບສະໝັກໃຈ ບໍ່ຫວັງສິ່ງຕອບແທນ ໄດ້ສະແດງຄວາມຮູ້ສຶກຂອງຕົນເອງວ່າ: ຂໍນ້ອມນະມັດສະການພໍ່ແມ່ຄູບາອາຈານ, ສຸຂີຈະເລີນພອນອອກຕົນຍາດໂຍມ. ມື້ນີ້ເປັນໂອກາດດີ ທາງຄະນະສົງກໍໄດ້ພ້ອມພຽງກັນບໍລິຈາກເລືອດ, ຊຶ່ງເລືອດມັນເປັນສິ່ງທີ່ມີຄຸນຄ່າ ຊຶ່ງສື່ເຖິງຊີວິດ, ກໍຄືທາງຄຳຂວັນຂອງອົງການກາແດງລາວ ໃຫ້ເລືອດໃຫ້ຊີວິດ. ພໍ່ແມ່ຄູບາອາຈານກໍໄດ້ພ້ອມພຽງກັນ. ສະນັ້ນກິດຈະກຳມື້ນີ້ກໍຫວັງວ່າຈະເປັນກິດຈະກຳສື່ເຖິງເພງຜັກດັນໃຫ້ເຍົາວະຊົນ, ໃຫ້ພໍ່ແມ່ປະຊາຊົນຜູ້ທີ່ມີສຸຂະພາບຈິດ, ສຸຂະພາບກາຍທີ່ເຂັ້ມແຂງ ຢາກໃຫ້ບໍລິຈາກຊ່ວຍກັນ ເພື່ອເປັນການແບ່ງບັນ ແບ່ງປັນ ຫຼີກເລັ່ງນ້ຳຈິດນ້ຳໃຈ ຄວາມເມດຕາເອື້ອເຟື້ອອາລີໃຫ້ແກ່ເພື່ອນມະນຸດດ້ວຍກັນ. ສະນັ້ນ ພິເສດອີກເທື່ອໜຶ່ງກໍຄື ໃນວັນທີ 1 ເດືອນ 6 ວັນເດັກນ້ອຍສາກົນ, ທາງຄະນະສົງວັດບຸນເຟືອງຈະສົມທົບກັບອົງການກາແດງລາວແຂວງຜົ້ງສາລີ ຈະໄດ້ຈັດກິດຈະກຳບໍລິຈາກເລືອດ ເພື່ອເຊີນຊວນໃຫ້ເຍົາວະຊົນຂອງເຮົາໄດ້ສະແດງເຖິງຄວາມຮັກຊາດ, ສະແດງເຖິງຄວາມມີນ້ຳໃຈ, ສະແດງອອກເຖິງຄວາມເມດຕາຕໍ່ເພື່ອນມະນຸດດ້ວຍກັນ. ຢາກໃຫ້ເຊີນຊວນມາບໍລິຈາກຊ່ວຍຊີວິດຜູ້ຄົນເນາະ ຜູ້ທີ່ຕ້ອງການເລືອດ. ສະນັ້ນນີ້ ໃນວັນທີ 1 ເດືອນ 6 ນະ ກົງກັບວັນເດັກນ້ອຍສາກົນນັ້ນ ພະອາຈານຈຶ່ງເຊີນຊວນໃຫ້ພໍ່ແມ່ຄູບາອາຈານ, ນິມົນພໍ່ແມ່ຄູບາອາຈານ, ເຊີນຊວນອອກຕົນຍາດໂຍມ, ລູກຫຼານເຍົາວະຊົນ ພ້ອມພຽງກັນສະແດງອອກເຖິງຄວາມມີນ້ຳໃຈມາບໍລິຈາກຊ່ວຍກັນເນີ. ແລະ ທ້າຍທີ່ສຸດນີ້ ມື້ນີ້ກໍຖືໂອກາດນະ ສື່ເຖິງໃຫ້ແກ່ອອກຕົນຍາດໂຍມພຸດທະສາສະນິກະຊົນທັງຫຼາຍ, ປີໃໝ່ທີ່ຈະມາເຖິງນີ້ ກໍຄະນະສົງວັດບຸນເຟືອງກໍຂໍອວຍໄຊໃຫ້ພອນແດ່ອອກຕົນຍາດໂຍມ ພໍ່ແມ່ພີ່ນ້ອງປະຊາຊົນ ໂດຍສະເພາະແມ່ນຊາວແຂວງຜົ້ງສາລີຂອງເຮົາ. ເນື່ອງໃນວາລະພິທີປີໃໝ່ທີ່ຈະມາເຖິງນີ້ ກໍຂໍໃຫ້ພວກທ່ານທັງຫຼາຍຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ປາສະຈາກທຸກໂສກໂລກໄພໄຂ້ເຈັບນານາປະການ. ຫາກແມ່ນວ່າພວກທ່ານນັ້ນປາດຖະໜາສິ່ງໜຶ່ງປະການໃດ ເປັນໄປໂດຍຊອບປະກອບໂດຍທຳ, ຂໍຄວາມມຸ່ງມາດຄວາມປາດຖະໜາດັ່ງກ່າວນັ້ນຈົ່ງພະລັນສຳເລັດ ສຳເລັດ ສຳເລັດທຸກປະການໂດຍເທີ້ນ. ໂຊກດີປີໃໝ່, ຂໍໃຫ້ທ່ານທັງຫຼາຍຈົ່ງມີໂຊກມີໄຊ ໂຊກດີຕະຫຼອດປີເດີ. ສາທຸ.